ໃນວັນທີ 12 ມິຖຸນາ 2025 ນີ້, ສະພາແຫ່ງຊາດໄດ້ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ໃຫ້ສະມາຊິກພັກ, ພະນັກງານພາຍໃນສະພາແຫ່ງຊາດ. ໃນນັ້ນມອບໃຫ້ສະມາຊິກພັກບຳນານ 27 ສະຫາຍ, ຍິງເຈັດສະຫາຍ, ສະມາຊິກພັກປະຈຳການ 22 ສະຫາຍ, ຍິງສີ່ສະຫາຍ. ຕາງໜ້າມອບໂດຍສະຫາຍ ໄຊສົມພອນ ພົມວິຫານ, ກຳມະການກົມການເມືອງສູນກາງພັກ, ເລຂາຄະນະບໍລິຫານງານພັກສະພາແຫ່ງຊາດ, ປະທານສະພາແຫ່ງຊາດ ແລະ ສະຫາຍ ຄຳໃບ ດຳລັດ, ກຳມະການສູນກາງພັກ, ຄະນະປະຈຳພັກ, ປະທານກວດກາພັກສະພາແຫ່ງຊາດ, ຮອງປະທານສະພາແຫ່ງຊາດ. ໂອກາດດັ່ງກ່າວ, ສະຫາຍ ໄຊສົມພອນ ພົມວິຫານ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ບັນດາສະຫາຍສະມາຊິກພັກ, ພະນັກງານຂອງສະພາແຫ່ງຊາດ, ທັງປະຈຳການ ແລະ ພະນັກງານອາວຸໂສບຳນານ ທີ່ມີຜົນງານຄຸນງາມຄວາມດີ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນໄລຍະຜ່ານມາ, ປະກອບສ່ວນເຮັດໃຫ້ວຽກງານດ້ານຕ່າງໆ ພາຍໃນສະພາແຫ່ງຊາດ ມີການເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ສະຫາຍ ໄຊສົມພອນ ພົມວິຫານ ຍັງໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນປະຕິວັດລາວ ໃນໄລຍະ 70 ປີຜ່ານມາ, ພ້ອມທັງຍົກໃຫ້ເຫັນການຈັດຕັ້ງ ແລະ ເຄື່ອນໄຫວຂອງສະພາແຫ່ງຊາດ ນັບແຕ່ສ້າງຕັ້ງໃນວັນທີ 2 ທັນວາ ປີ 1975 ມາຮອດປັດຈຸບັນ, ເຊິ່ງຕະຫຼອດໄລຍະເວລາຜ່ານມາ, ຄະນະບໍລິຫານງານພັກສະພາແຫ່ງຊາດ ໄດ້ຍົກສູງບົດບາດການນຳພາຂອງຕົນ ເຂົ້າໃນການປັບປຸງກົງຈັກການຈັດຕັ້ງຂອງສະພາແຫ່ງຊາດ ໃຫ້ເປັນລະບົບຄົບຊຸດເທື່ອລະກ້າວ, ນຳພາການເຄື່ອນໄຫວຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ ຕາມທີ່ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ ໃຫ້ນັບມື້ມີຄຸນນະພາບ ແລະ ປະສິດທິຜົນ, ນຳເອົາຜົນປະໂຫຍດສູ່ປະເທດຊາດ ກໍຄືປະຊາຊົນບັນດາເຜົ່າ. ອັນພົ້ນເດັ່ນ, ສະພາແຫ່ງຊາດໄດ້ພິຈາລະນາຮັບຮອງເອົາລັດຖະທຳມະນູນສະບັບທຳອິດ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໃນປີ 1991 ແລະ ໄດ້ສືບຕໍ່ປັບປຸງໃນປີ 2003, 2015 ແລະ 2025 ເຮັດໃຫ້ລັດຖະທຳມະນູນເປັນກົດໝາຍພື້ນຖານຂອງຊາດ, ການສ້າງ ແລະ ປັບປຸງກົດໝາຍໄດ້ຈຳນວນ 170 ສະບັບ, ການພິຈາລະນາບັນຫາສຳຄັນຂອງປະເທດຊາດ ມີຄວາມສອດຄ່ອງກັບແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ, ຮັບປະກັນສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ. ຕິດຕາມກວດກາການຈັດຕັ້ງປະຕິບັດຂອງລັດຖະທຳມະນູນ, ກົດໝາຍ ມີຄວາມເຂັ້ມງວດ, ອັນໄດ້ສ້າງສະຕິເຄົາລົບ ແລະ ປະຕິບັດກົດໝາຍໃຫ້ແກ່ສັງຄົມ, ໄດ້ສຳເລັດການສ້າງຕັ້ງສະພາປະຊາຊົນຂັ້ນແຂວງ, ເຊິ່ງເຮັດໃຫ້ປະຊາຊົນບັນດາເຜົ່າໄດ້ມີອົງການຕົວແທນຂອງຕົນຢູ່ໃກ້ຊິດໃນທົ່ວປະເທດ.